ຊິໄດ້ມີແນວກິນບໍ່ມື້ນີ້ ສູ່ພໍ່ແມ່ກິນ ຖ້າບໍ່ ໂດຍ ນ້ຳໃສບ້ານພຸ້ນ ຕົກແລ້ວຈັກໜ່ອຍເຮົາຊິກັບແລ້ວເນາະ. ເອົາເຕັມຂອງບໍ່? ໄປຫາແນວກິນທຸກຄົນ ນ້ອງເພິ່ນໄປຕຶກເບັດ ຊິດເບັດ ເອົາປາຄໍໃຫຍ່ມາຕົ້ມສູ່ເບົາເລ່ກິນ. ມັນຢູ່ບໍ່? ກະວ່າຊິໄດ້ບໍ່ປາຄໍໃຫຍ່? ຕຶກເບັດແບບນ້ຳຫ້ວຍທຸກຄົນ. ຮອດຫ້ວຍແລ້ວ ສະບາຍດີ FC ທຸກຄົນເດີ ເຂົ້າມາຕິດຕາມເນາະ ມາເບິ່ງນ້ອງລຸງເພິ່ນພາໄປຫາແນວກິນ ຊິດເບັດທຸກຄົນ ຈັກເບັດປາຫຍັງບໍ່ຮູ້. ນີ້ເປັນຫ້ວຍ ຫ້ວຍບ້ານເພິ່ນ ໜ້າຊິແມ່ນໝ່ອງນີ້ລະ ໝ່ອງນ້ອງເພິ່ນມາອາບ ມາຕັກນ້ຳເພິ່ນວ່າ. ພາຍ່າງມາເບິ່ງວ່າຊິເປັນແນວໃດ ໂອເຄຫຼືບໍ່ທຸກຄົນເນາະ. ບ້ານເພິ່ນຍັງອຸດົມສົມບູນຢູ່. ເຫຍື່ອຫຍັງ? ເຫຍື່ອແມງເມົາ. ແມງເມົາ ເຫຍື່ອແມງເມົາ. ເພິ່ນຕຶກເບັດຢູ່ນ້ຳຫ້ວຍແບບຊີ້. ພາພີ່ພານ້ອງມາເບິ່ງ ຊິໝານຫຼືບໍ່ເນາະ. ຄັນໝານກະຊິເຮັດກ້ອຍສູ່ FC ກິນ. ເປັນບັນຍາກາດນ້ຳຫ້ວຍພີ່ນ້ອງ ເຢັນສະບາຍເນາະ. ຖືກປາຄໍໃຫຍ່. ເບັດທາງຊົນນະບົດສ່ວນຫຼາຍເປັນເບັດແບບນີ້ພີ່ນ້ອງ ເປັນເບັດໄມ້ເນາະ ໄມ້ໄຜ່ ກົກໄມ້ໄຜ່ເຂົາເຈົ້າມາເຮັດເບັດ ຈະຕຶກເຮັດເບັດແບບນີ້ພີ່ນ້ອງ ບໍ່ມີເບັດແກ່ງເບັດຫຍັງບໍ່ມີເນາະ ຈະໃຊ້ແຕ່ເບັດແບບນີ້ຫັ້ນນະສ່ວນຫຼາຍ. ສົງໄສບໍ່ມີປາແລ້ວ. ໄປຫາໝ່ອງໃໝ່. ເຈົ້າກໍມາຕຶກຄູ່ມື້ບໍ່? ບໍ່. ອໍ ບາງເທື່ອ ບາງເທື່ອເນາະ ເວລາແມງເມົາອອກຈັ່ງມາຕຶກເນາະ. ໂດຍ ເພາະວ່ານີ້ເປັນເຫຍື່ອແມງເມົາພີ່ນ້ອງ ບໍ່ແມ່ນເຫຍື່ອໄສ້ເດືອນ. ເຮີ້ຍ ຊົງຢູ່ບໍ່ມື້ນີ້ຊິໄດ້? ໃຊ້ເວລາແດ່ທຸກຄົນ ຕຶກເບັດຕົກປາ ເປັນບັນຍາກາດແບບນີ້ ເປັນຫ້ວຍ ບ້ານນ້ອງເພິ່ນມ່ວນຫັ້ນນະທຸກຄົນ ມ່ວນຫຼາຍນີ້ ບໍ່. ມັນບໍ່ນ້ອງລຸງ ບໍ່ຖືກບໍ່? ມື້ນີ້ສົງໄສຊິບໍ່ໄດ້ປາແລ້ວ ບໍ່ໄດ້ປາກໍຫາເກັບຜັກເມືອ. ຮ້ອນແດດປະໂທ ໄປຢູ່ຮົ່ມໄປ ຕຶກຢູ່ຮົ່ມ. ເຂົ້າຮົ່ມກ່ອນທຸກຄົນ ບໍ່ຊົງຊິໝານ. ເບັດເຈົ້າມັນດຶງແລ້ວ ປາຄໍໃຫຍ່ດຶງ. ປາກໍມີບໍ່ຫຼາຍກັນເນາະ. ເຂົາຫາບໍ່ ສ່ວນຫຼາຍແຖວນີ້? ຫາ ຫາ ເຂົາກໍຫາຄືກັນ ຫາສອນເດ້ເນາະ. ໂດຍ. ຫາສອນ ຫາຕຶກເບັດໃສ່ໝໍ້ ມັນກໍເລີຍມີບໍ່ຫຼາຍ. ເອົ້າ ໝານແລ້ວບັດນີ້. ວ່າງເປົ່າ ຊິໄດ້ມີແນວກິນບໍ່ມື້ນີ້ ສູ່ພໍ່ແມ່ກິນ. ຖ້າບໍ່ໄດ້ຊິຫາຫຍັງຕໍ່ ເກັບຜັກເນາະ. ໂດຍ. ກໍຊິມີຜັກ ເກັບຜັກເມືອ ຫາປາກໍບໍ່ໄດ້. ເພິ່ນຖືກະຂອງບັກໃຫຍ່ພຸ້ນ ຄິດວ່າຊິໄດ້ເຕັມຂອງ. ມັນບໍ່ມີປານໃດເນາະແຖວນີ້ ເປັນເບັດແບບປາຊິວນະທຸກຄົນ ເບັດປາຊິວ. ບັນຍາກາດຖືວ່າຄັກຫຼາຍ. ໝານຢູ່ບໍ່? ກະວ່າ ນີ້ ໂອ້ ປາຊິວ ເຮັດຈັ່ງໃດກິນຈັ່ງແຊບນີ້? ເຮັດຈັ່ງໃດກໍແຊບ. ເຮັດຈັ່ງໃດກໍແຊບນະ ໃສ່ເບິ່ງນີ້ ນີ້ ປາຊິວ ເພື່ອຊິຫາເພິ່ນໄດ້ແມ່ນແນວງ່າຍທຸກຄົນ. ກໍມີຫຼາຍຢູ່ນະ ສົງໄສນ້ອງເພິ່ນຊິບໍ່ໝານມື້ນີ້ ກຳລັງໄດ້ສອງສາມໂຕ. ດຽວຕິດຕາມໄປເລື້ອຍໆ ບາງທີຖືກປາໂດໃຫຍ່ກໍມີ. ວ້າວ ສວຍ ສວຍ ມີແຕ່ປາຊິວເນາະ ປາຊິວ ປາຊິວອ່າວ ໃຫຍ່ໆ ແມ່ໄຂ່. ນີ້ເປັນເຫຍື່ອແມງເມົາທຸກຄົນ. ເບິ່ງ ມາ ອ້າຍຊິຖືປາເຈົ້າ ເພື່ອຊິໄດ້. ບໍ່ມີທາກບໍ່ທາງແຖວນີ້? ບໍ່ມີທາກຂຶ້ນ. ເພິ່ນຖືຂອງບັກໃຫຍ່ພຸ້ນ ວ່າຊິເອົາເຕັມນີ້ ຄິດວ່າຊິໄດ້ປາໂດ. ເຮົາຊິເບິ່ງນ້ອງເພິ່ນຕຶກໄປເລື້ອຍໆ ຈົນຮອດ 8 ໂມງແລງພຸ້ນແຫຼະ ຈັ່ງຊິໄດ້ເຕັມກະຂອງ. ມາລຸ້ນ ມາລຸ້ນ ໝານບໍ່ລອບນີ້? ໝານບໍ່ລອບນີ້? ຖືກແລ້ວ. ຜູ້ຍິງແຖວນີ້ດຸເນາະ ສ່ວນຫຼາຍຫາປາ. ຖ້າໄດ້ຜົວນີ້ຊິໄປບໍ່ຕຶກເບັດນັ້ນໃຫ້ຜົວ? ໄປ. ໄປກັບຜົວຫຼືໄປຄົນດຽວ? ໄປກັບຜົວ. ມາຖືກປາໃຫຍ່ແບບບໍ່ກ້າ ອັນນັ້ນກໍໃຫ້ຜົວລົງຕິດນະ. ໄປຕຶກເບັດກັບຜົວ ນີ້ ສ່ວນຫຼາຍເປັນປາຊິວ ປາຊິວຫ້ວຍ ແມ່ໄຂ່ ກ້ອຍຄືຊິແຊບ. ນ້ອງກໍເຮັດແບບແນວຢູ່ແນວກິນຊັ້ນກໍເປັນບໍ່? ເປັນ. ແບບກ້ອຍອີ່ສັງກໍໄດ້ເດ້ເນາະ. ໂດຍ. ຖ້າໄດ້ຫຼາຍໃຫ້ນ້ອງເພິ່ນກ້ອຍທຸກຄົນ. ເອົາ ມາລຸ້ນອີກ ຕຶກໄປເລື້ອຍໆ. ປາບໍ່ໃຫຍ່ ເປັນປາຊິວ ປາຊິວ. ບັນຍາກາດໂຄດມ່ວນນະ ແບບສີຟ້າສົດໃສທຸກຄົນ. ເບິ່ງຕາເວັນສ່ອງ. ຖືປາໃສ່ປາໃຫ້ນ້ອງເພິ່ນ ຖືຂອງບັກໃຫຍ່ວ່າຊິເອົາເຕັມນີ້ເລີຍ. ສູ້ໆ ສູ້ໆ ດຽວກໍຖືກອີກໂຕໜຶ່ງ. ຕຶກເບັດບໍ່ໄດ້ ຫາງົມຫອຍບໍ່? ມານ້ອງ ຫາງົມຫຍັງນີ້? ຫາງົມຫອຍງົມປາ. ງົມກໍໄດ້ເດ້ເນາະແຖວນີ້ເນາະ. ໂດຍ. ຫາງົມທຸກຄົນ ຕຶກເບັດກໍບໍ່ໄດ້. ກະປູ ກະປູ. ຮະ? ກະປູ. ໂອ້ ໄດ້ປູທຸກຄົນ ປູຫີນບໍ່? ແມ່ນ. ມີ FC ມາເບິ່ງພຸ້ນ ໄດ້ກະປູແລ້ວ. ໂອ້ ອັນນີ້ກໍເປັນບ້ານເພິ່ນເນາະ ແບບຕິດກັບລິມນ້ຳເລີຍເບື້ອງນີ້ ແຕ່ວ່າເຮືອນເພິ່ນບໍ່ແມ່ນທາງນີ້ ເຮືອນນ້ອງເພິ່ນຢູ່ທາງພຸ້ນນະ ໄກເຕີບທຸກຄົນ. ກະພໍໄດ້ໄດ້ຢູ່ເນາະ ແນວກິນ. ໄປໃສບັດນີ້? ໄປຫາເກັບຜັກເນາະ ມາຫາແກງໃສ່ປາ. ແກງໃສ່ປາ. ເກັບຜັກທຸກຄົນ ຈາກທີ່ນ້ອງເພິ່ນຊິດເບັດ ກະໄດ້ແດ່ເນາະ ແຕ່ວ່າເປັນປາຊິວຫັ້ນນະ ກະເລີຍຫາເກັບຜັກເກັບຫຍັງເມືອແກງໃສ່ປາ ຕົ້ມໃສ່ປາທຸກຄົນ ຈັ່ງພໍໄດ້ຕື່ມໆກັນຫັ້ນນະ. ບັນຍາກາດຕາມລິມນ້ຳຂຽວ ບ້ານນ້ອງເພິ່ນ. ຜັກກູດເນາະ ສ່ວນຫຼາຍເປັນຜັກກູດ. ມື້ນີ້ຄືຝົນຊິບໍ່ຕົກຕາມເບິ່ງ. ໂຕນີ້ງາມດີ ໃສ່ເບິ່ງ ຂຽວງາມ. ຢູ່ນີ້ ໝ່ອງນີ້ໝ່ອງເຂົາເຈົ້າອາບນ້ຳຄືກັນບໍ່? ແມ່ນ. ທາງນີ້ກໍເປັນທ່າເນາະ ທ່າທີ່ເຂົາເຈົ້າອາບນ້ຳຫັ້ນ ເບິ່ງທາງນີ້ເປັນບ້ານເຮືອນ. ກໍມາຖ່າຍວິຖີຊີວິດນ້ອງລຸງເພິ່ນຫາກິນຊິດເບັດ ເພື່ອມາເຮັດສູ່ພໍ່ແມ່ກິນເນາະ ຖືວ່າເປັນຜູ້ສາວທີ່ຍອດກະຕັນຍູ. ຕຶກແຫ ເຄີຍຕຶກແຫຢູ່ບໍ່? ບໍ່ເຄີຍຫວ່ານແຫນະ. ພໍຊິໄດ້ຢູ່ບໍ່? ເກັບຜັກທຸກຄົນ ເມືອກິນກັບປົ່ນປາ ໜ້າຊິແຊບເນາະ ສີມືນ້ອງເພິ່ນ ມີກະປູນຳພຸ້ນໃດ໋ ປົ່ນປາ ປົ່ນກະປູ ແຊບຫຼາຍ. ອັນນີ້ກົກບອນ ບອນຫວານບໍ່? ເປັນບອນ ຄັນ ບອນຄັນ ບອນເກີດເອງຕາມຫ້ວຍເນາະ. ໂດຍ. ຜັກຫຍັງອັນນີ້ນ້ອງ ໂຕນີ້? ໂຕນີ້ຜັກຄາດເນາະ. ນີ້ຜັກຄາດທຸກຄົນ. ກະຫາກິນແບບນີ້ຄູ່ມື້ເດ້ເນາະເຈົ້າເນາະ. ໂດຍ. ແມ່ນ ຄັນບໍ່ກະບໍ່ມີແນວກິນນະທຸກຄົນ. ເກັບຜັກຄາດ ຫາໃສ່ເບັດໃສ່ມອງ ຕຶກເບັດເກັ່ງເດ້ ເພິ່ນໝານເດ້. ແຕ່ວ່າເຮົາກະຖ່າຍເປັນຈຸດເປັນຈຸດເນາະ ບໍ່ໄດ້ຖ່າຍດົນພີ່ນ້ອງ ເພາະວ່າເຮົາຕຶກເບັດມັນກະດົນເນາະ. ໄດ້ປາກະພໍໄດ້ກິນຢູ່. ເພິ່ນວ່າຖ້າໄດ້ຜົວກະຊິພາຜົວມາຕຶກຢູ່ນີ້. ຜັກກູດ ນ້ຳໃສບ້ານເພິ່ນ. ບັນຍາກາດລິມນ້ຳ ຝົນເລີ່ມຕົກແລ້ວ ເບື້ອງນັ້ນມືດແລ້ວ. ຝົນຄືຊິຕົກນີ້ນ້ອງເນາະ. ເບິ່ງມືດແລ້ວ ມືດແລ້ວທຸກຄົນ. ໄຄແຕ່ບໍ່ມີຖາກ. ເຈົ້າຢ້ານບໍ່ຖາກ? ບໍ່ ບໍ່ຢ້ານ. ປີງເດ້? ຢ້ານ. ປີງຢ້ານ ຖາກບໍ່ຢ້ານ. ມ່ວນເນາະ ແບບຫ້ວຍບ້ານເຈົ້າເນາະ ມັນເປັນແບບອັນນີ້ນະ ຂຽວ. ມື້ອື່ນບໍ່ຮູ້ນ້ອງເພິ່ນໄປໃສນະ ຊິໄປສວນເສຍຫຍ້າ. ມີຢູ່ ຜັກກູດ ສ່ວນຫຼາຍເປັນຜັກກູດ ຜັກຄາດ ຜັກໜຳບໍ່ສູ່ເຫັນ. ບໍ່ມີ ບໍ່ມີເນາະເຂດນີ້. ຜັກກູດ ອຸປະກອນຂອງເພິ່ນພຸ້ນແຫຼະ ເບັດ ຫ້າມລືມເບັດ. ຝົນເລີ່ມຕົກແລ້ວທຸກຄົນ. ເລີ່ມຕົກແລ້ວ ຈັກໜ່ອຍເຮົາຊິກັບແລ້ວເນາະ. ຢູ່ນີ້ບໍ່ນ້ອງ ໝ່ອງເຈົ້າອາບນ້ຳ ທ່າໂຕນີ້ບໍ່? ບັດໝ່ອງເຈົ້າຕັກເດ້? ຕັກ ອໍ ຕັກກະເຂດນີ້ເນາະ. ນີ້ເປັນໝ່ອງນ້ອງເພິ່ນອາບນ້ຳຄູ່ມື້ເນາະ. ໂດຍ ຄູ່ມື້ເລີຍ ອາບນ້ຳຫ້ວຍຍາມແລງໆ ຈະມີຜູ້ສາວມາອາບນ້ຳຢູ່ນີ້ຫຼາຍ. ມື້ໜ້າອ້າຍລອງມາຖ່າຍວິທີນ້ອງອາບນ້ຳຢູ່ນີ້ໄດ້ບໍ່? ໂດຍ ຍາມມື້ແລງເນາະ. ໄປ ບາຍບາຍ FC ນະ ບາຍບາຍ. ໄປທຸກຄົນ ກັບເນາະ ຝົນຊິຕົກແລ້ວ. ໄວ້ພໍ້ກັນຄລິບໜ້າ ຝາກຕິດຕາມບ່າວເລ່ເດີ. ມື້ນີ້ກະມາຖ່າຍວິຖີຊີວິດຂອງນ້ອງລຸງເນາະ. ນ້ອງລຸງເປັນຜູ້ສາວໂສດພີ່ນ້ອງ ແຕ່ຄືເຫັນລະເພິ່ນກະຈົນແດ່ເນາະ ໂທລະສັບເພິ່ນກະບໍ່ມີຫັ້ນແຫຼະ. ຢາກໃຫ້ເຟສ FC ກະຍາກແຫຼະທຸກຄົນ ສາວໄປຊົນນະບົດຂະຫຍັນເດ້. ບາຍບາຍ ບາຍບາຍອີກຄັ້ງ. ໄປເມືອບາດນີ້. ໄວ້ພົບກັນຄລິບໜ້າເດີ. ສຳລັບຄລິບນີ້ສະບາຍດີ. ຝົນໃກ້ຕົກແລ້ວ.